ຈະມີແອໜຶ່ງໜ່ວຍ ແລ້ວກະພັດລົມໜຶ່ງໜ່ວຍ ພໍ່ແມ່ພີ່ນ້ອງເນາະ ແລ້ວກະມີທີວີໜຶ່ງໜ່ວຍເນາະ. ນີ້ພໍ່ແມ່ພີ່ນ້ອງເນາະ ເປີດພາບມາຢູ່ທີ່ໂຮງແຮມສອງອ້າຍນ້ອງເນາະ ພໍ່ແມ່ພີ່ນ້ອງເນາະ. ນີ້ ຍິນດີຕ້ອນຮັບສູ່ໂຮງແຮມສອງອ້າຍນ້ອງເນາະ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ ກະ ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ກະຄືຄູດອຍກັບທີມງານກະຍັງຢູ່ທີ່ເມືອງເມິງ ພໍ່ແມ່ພີ່ນ້ອງເນາະ. ນີ້ ທາງໂຕນີ້ເປັນທາງທີ່ວ່າເພິ່ນດຸດໃໝ່ ພໍ່ແມ່ພີ່ນ້ອງເອີຍເນາະ. ທາງໜ້າຂອງຄູດອຍ ໂຕນີ້ກະຈະເປັນໂຮງຮຽນເນາະ ເປັນໂຮງຮຽນປະຈຳອຳເພີ ຫຼື ປະຈຳເມືອງ ເມືອງເມິງ ພໍ່ແມ່ພີ່ນ້ອງເອີຍເນາະ. ນີ້ເປັນໂຮງຮຽນຕັ້ງແຕ່ ມ.1 ຈົນວ່າຈຳ ມ.7 ພໍ່ແມ່ພີ່ນ້ອງເອີຍເນາະ ຢູ່ທີ່ເມືອງເມິງ. ກະຄືຕອນນີ້ເຮົາມາພັກຢູ່ທີ່ໂຮງແຮມສອງອ້າຍນ້ອງ ພໍ່ແມ່ພີ່ນ້ອງເອີຍເນາະ ເຊິ່ງວ່າເປັນໂຮງແຮມທີ່ວ່າ ໂອ້ໂທ້ ພໍ່ແມ່ພີ່ນ້ອງເນາະ ກະຄືຫຼູຫຼາສົມຄວນ ພໍ່ແມ່ພີ່ນ້ອງເນາະ. ກະເປັນໂຮງແຮມລະດັບສອງຊັ້ນ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໂທ້ ກະຄືດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ວ່າໂຮງແຮມທີ່ວ່າເຮົາພັກມັນເປັນແນວໃດ ແລ້ວກະຫ້ອງມັນສົມກັບລາຄາບໍ່ເນາະ. ນີ້ເຂົ້າມາກະຈະມີບ່ອນຈອດລົດ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ບ່ອນນີ້ກະຈະເປັນບ່ອນຈອດລົດໂຕທີໜຶ່ງເນາະ ຖ້າຫາກວ່າມີລົດມາພັກຫຼາຍ. ໂຕນັ້ນກະເປັນໂຕທີສອງ ບ່ອນຈອດລົດເນາະ ແລ້ວກະບ່ອນນີ້ກະເປັນບ່ອນທີສາມ ພໍ່ແມ່ພີ່ນ້ອງເອີຍເນາະ ບ່ອນຈອດລົດສຳລັບໂຮງແຮມສອງອ້າຍນ້ອງ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໂອ້ໂທ້ ນີ້ເປັນໂຮງແຮມທີ່ວ່າຄ້າຍໆຄືເຮືອນເລີຍ ພໍ່ແມ່ພີ່ນ້ອງເນາະ. ນີ້ເປັນໂຮງແຮມລະດັບສອງຊັ້ນ ພໍ່ແມ່ພີ່ນ້ອງເອີຍ. ນີ້ເນາະ ກະຄືລາຄາທີ່ວ່າເຮົາມາພັກຢູ່ນີ້ ພໍ່ແມ່ພີ່ນ້ອງເນາະ ກະຄືເປັນເງິນກີບ ກະຄື 200,000 ກີບ ພໍ່ແມ່ພີ່ນ້ອງເນາະ. ຄູດອຍ ແລ້ວກະບ່າວດຳ ບ່າວລີ ກະມານອນຫ້ອງດຽວກັນ ພໍ່ແມ່ພີ່ນ້ອງເນາະ ສາມຄົນ. ປົກກະຕິເພິ່ນໃຫ້ນອນສອງຄົນ ພໍ່ແມ່ພີ່ນ້ອງເນາະ ແຕ່ວ່າເນື່ອງຈາກວ່າເຮົາມາສາມຄົນ ກະຄືມັນຄີກເນາະ. ຖ້າຫາກວ່າໃຫ້ຄົນໜຶ່ງໄປນອນຫ້ອງໜຶ່ງ ກະຄືມັນຈະງຽບເຫງົາ ພໍ່ແມ່ພີ່ນ້ອງເອີຍເນາະ. ຖ້າຫາກວ່າສີ່ຄົນນີ້ ຢ່າງນອນສອງຄົນຕໍ່ຫ້ອງ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າໂຕນີ້ເຮົາມາສາມຄົນ ກໍເລີຍຂໍນຳເພິ່ນວ່ານອນສາມຄົນເນາະ ໂດຍລາຄາ 200,000 ກີບ ພໍ່ແມ່ພີ່ນ້ອງເອີຍເນາະ. ໂຕນີ້ກະຈະເປັນຮູບພາບພາຍນອກ ພໍ່ແມ່ພີ່ນ້ອງເອີຍເນາະ. ນີ້ງາມ ພໍ່ແມ່ພີ່ນ້ອງເນາະ. ນີ້ກະຄືລາຄາ 200,000 ກີບ ຖ້າຫາກວ່າເຮົາຕີເປັນເງິນໄທ ພໍ່ແມ່ພີ່ນ້ອງເນາະ ກະໜ້າຈະຢູ່ທີ່ປະມານ 300 ບາດ ພໍ່ແມ່ພີ່ນ້ອງເນາະ ປະມານ 300 ບາດ ປະມານນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ດຽວເຮົາມາເບິ່ງວ່າໂຮງແຮມທີ່ວ່າເຮົາມາພັກລາຄາ 300 ບາດຕໍ່ຄືນ ວ່າມັນເປັນແນວໃດເນາະ ຖ້າທຽບໃສ່ບ່ອນອື່ນວ່າມັນຖືກ ຫຼືວ່າມັນແພງ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໂຕນີ້ກະອາດຈະເປັນປະຕູເຂົ້າມາ ໂທ້ ນີ້ ຢູ່ນີ້ກໍສຸດຫຼໍ່ຂອງເຮົາສອງບ່າວກໍຈະຢູ່ນີ້ ກຳລັງຕັດຄລິບນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ວ່າໄປຖ່າຍຄລິບມາ ກະຄືມາກະ ເຮົາກະມາພາກັນມາຢູ່ນີ້ ມາຕັດຄລິບຕັດເອີຍ ເພື່ອທີ່ວ່າຈະລົງໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ບ່າວລີຄືແຕ່ວ່າຢາກນອນນີ້. ສະບາຍດີ. ໂດຍ. ສະບາຍດີ. ໂດຍ ພໍ່ແມ່ພີ່ນ້ອງເນາະ ກະໂຕນີ້ກະຈະເປັນທາງທີ່ວ່າເຮົາເຂົ້າມາໃນ ແລ້ວມັນຈະມີສອງຟາກ ພໍ່ແມ່ພີ່ນ້ອງເນາະ. ນີ້ ໂຕນີ້ກະຈະເປັນທາງທີ່ວ່າຂຶ້ນໄປຊັ້ນສອງເນາະ ແລ້ວກະຫ້ອງທາງນີ້ກະມີ ພໍ່ແມ່ພີ່ນ້ອງເນາະ. ນີ້ ແລ້ວກະຫ້ອງທີ່ວ່າເຮົາພັກນີ້ ຢູ່ທາງນີ້ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ກໍຄືບ່ອນນີ້ ພໍ່ແມ່ພີ່ນ້ອງເນາະ ມີບໍລິການກໍຄືຊັກເຄື່ອງພ້ອມ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ຫ້ອງທີ່ວ່າເຮົາພັກກໍຄືຕົວບ່ອນນີ້ບໍ່ ພໍ່ແມ່ພີ່ນ້ອງເນາະ 1/3 ເນາະ ຊັ້ນ 1 ແຕ່ວ່າເຮົາເປັນຫ້ອງເບີ 3 ເນາະ. ນີ້ ໂອ້ໂທ້ ປະຕູລວດລາຍ ພໍ່ແມ່ພີ່ນ້ອງເອີຍເນາະ ງາມ. ໂອ້ ມືດ ດຽວຂ້ອຍເປີດປະຕູກ່ອນ ປຶບ ປຶບ ໂອ້ໂທ້ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ແຕ່ວ່າມັນຈະມີເຄື່ອງມະຍຸມະຍະໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ນີ້ ໃນຫ້ອງກໍຈະເປັນແບບນີ້ ພໍ່ແມ່ພີ່ນ້ອງເນາະ. ນີ້ ກໍຈະມີແອໜຶ່ງໜ່ວຍ ແລ້ວກະພັດລົມໜຶ່ງໜ່ວຍ ພໍ່ແມ່ພີ່ນ້ອງເນາະ ແລ້ວກະມີທີວີໜຶ່ງໜ່ວຍເນາະ. ຢູ່ນີ້ກໍຈະມີ ຖ້າຫາກວ່າຄົນສູບບຸຫຼີ່ກໍຈະມີກັອກທີ່ວ່າເພິ່ນສູບບຸຫຼີ່ໃຫ້ເນາະ ແລ້ວກໍມີໝໍ້ຕົ້ມນ້ຳອຸ່ນ ຖ້າຫາກວ່າທ່ານໃດກິນນ້ຳເຢັນບໍ່ໄດ້ກໍຕົ້ມນ້ຳອຸ່ນເນາະ ອັນໜຶ່ງ ແລ້ວກໍມີຈອກສອງໜ່ວຍ ສຳລັບກິນກາເຟ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ແລ້ວກໍຈະມີຕູ້ເຢັນນ້ອຍອັນໜຶ່ງເນາະ. ນີ້ ຕົວນີ້ຈະເປັນຕູ້ເຢັນນ້ອຍ ແຕ່ວ່າເຮົາບໍ່ມີອັນໃສ່ ເຮົາກໍເລີຍບໍ່ສຽບໄຟເນາະ ເພາະວ່າຢ້ານມັນເປືອງ ໃຫ້ເພິ່ນ ພໍ່ແມ່ພີ່ນ້ອງເນາະ. ນີ້ ທາງນີ້ກໍອາດຈະເປັນປ່ອງຢ້ຽມເນາະ ມີກັນຂະໂມຍພ້ອມ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ແລ້ວກໍຕົວນີ້ຈະເປັນຜ້າມ່ານ ໂອ້ໂທ້ ຢ່າງງາມເລີຍ ພໍ່ແມ່ພີ່ນ້ອງເນາະ. ເພາະວ່າບ້ານຄູດອຍກໍເປັນແກ້ວ ຖ້າຫາກວ່າມີເງິນກໍຢາກເຮັດແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຄູດອຍເອົາເຫຼັກຕອກໃສ່ ແລ້ວກໍເອົາຜ້າກັງໃສ່ເລີຍ ພໍ່ແມ່ພີ່ນ້ອງເນາະ. ແຕ່ວ່າມັນກໍຢູ່ໄດ້ເນາະ ແຕ່ວ່າຕົວນີ້ໃສ່ເພື່ອຄວາມສວຍງາມເນາະ. ແລ້ວກໍຈະມີແວ່ນ ພໍ່ແມ່ພີ່ນ້ອງເອີຍເນາະ ກໍຈະມີແວ່ນ ຕົວນີ້ເປັນແວ່ນໃຫຍ່ ບ່ອນແຕ່ງຕົວແຕ່ງເອີຍນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ແລ້ວກໍທາງນີ້ເນາະ ແຕ່ວ່າບ່ອນນອນນີ້ມັນບໍ່ຢາກອັນນັ້ນໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າເຮົານອນຕື່ນມາກະອັນນັ້ນ ບໍ່ໄດ້ເຂົ້າມາທຳຄວາມສະອາດ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກະບ່ອນນອນກະຈະເປັນແບບນີ້ເນາະ ເພາະວ່າເຮົາສາມຄົນ ຄໍໝອນສາມໜ່ວຍ ປົກກະຕິມັນຈະມີແຕ່ສອງໜ່ວຍເນາະ. ເປັນຕຽງໄມ້ແບບນີ້ ພໍ່ແມ່ພີ່ນ້ອງເນາະ. ແລ້ວກະຈະມີປັກສຽບ ຈະມີປັກສຽບຢູ່ໃນ ນີ້ ຢູ່ເຮືອບ່ອນນອນສະບາຍ ເຮົາສາກໂທລະສັບເນາະ. ນີ້ ແລ້ວກະຕົວນີ້ກະຈະເປັນໄຟດອກງາມໆ ພໍ່ແມ່ພີ່ນ້ອງເນາະ. ນີ້ ປຸບ ນີ້ ເຮົາສາມາດ ຖ້າຢາກໃຫ້ມັນແຈ້ງກໍຄືເຮົາເລັງບ່ອນນີ້ ພໍ່ແມ່ພີ່ນ້ອງເນາະ. ນີ້ ຖ້າວ່າເຮົາຢາກໃຫ້ມັນແຈ້ງ ເຮົາກໍເລັງບ່ອນນີ້ ນີ້ ມັນກໍອ່ອນໄປຕາມອັນນັ້ນ ແລ້ວກໍປິດ. ນີ້ ຕົວນີ້ກໍຈະມີສອງລົມ ດອກໄຟກໍມີຕົວນັ້ນ ແລ້ວກໍມີດອກໄຟຕົວນີ້ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໂທ້ ກະບ່ອນນອນນີ້ກະທຳມະດາເນາະ ພໍ່ແມ່ພີ່ນ້ອງເນາະ. ນີ້ ກະຈະປະມານນີ້ ໜ້າຈະປະມານຢູ່ 3 ຫາ 4 ແມັດ ພໍ່ແມ່ພີ່ນ້ອງເນາະ. ບ່ອນນອນ ສະເພາະຫ້ອງບ່ອນນອນເນາະ. ນີ້ກະບໍ່ໄດ້ກວ້າງຫຼາຍ ແຕ່ວ່າເລື່ອງຫຼູຫຼາກະຫຼູຫຼາສົມຄວນຢູ່ ພໍ່ແມ່ພີ່ນ້ອງເນາະ. ນີ້ກະຄືມີຄົບທຸກຢ່າງເນາະ. ສ່ວນຕົວນີ້ກະຈະເປັນຫ້ອງນ້ຳ ພໍ່ແມ່ພີ່ນ້ອງເນາະ. ນີ້ ຕົວນີ້ເປັນກະແຈແບບຕົວນັ້ນເລີຍ ພໍ່ແມ່ພີ່ນ້ອງເນາະ. ນີ້ ຖອດນີ້ ໄຟດັບ ນີ້ ເອົາເຂົ້າມາຮຸ່ງ ນີ້ ສ່ວນຫ້ອງນ້ຳກະຈະເປັນສະໂຄກເນາະ ພໍ່ແມ່ພີ່ນ້ອງເນາະ. ກະເປັນສະໂຄກ ແລ້ວກະມີແວ່ນ ມີຕູ້ນ້ຳອຸ່ນ ນ້ຳຮ້ອນ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ໂຮງແຮມທີ່ວ່າທີມງານຂອງເຮົາມາພັກຢູ່ທີ່ເມືອງເມິງ ກໍຄືມາພັກໄດ້ຢູ່ສອງຄືນ ພໍ່ແມ່ພີ່ນ້ອງເນາະ ໂດຍລາຄາ 200,000 ກີບເນາະ. ຖ້າຫາກວ່າເປັນເງິນໄທກະປະມານ 300 ບາດ ພໍ່ແມ່ພີ່ນ້ອງເອີຍເນາະ. ນີ້ເນາະ ທາງນອກ ຕົວນີ້ກະຈະອອກມາທາງນອກ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຕອນເຊົ້ານີ້ ເພິ່ນກະບໍລິການຊັກເຄື່ອງໃຫ້ພ້ອມ ພໍ່ແມ່ພີ່ນ້ອງເນາະ. ເພາະວ່າທາງທີມງານຂອງພວກເຮົາເດີນທາງມາໄກ ບໍ່ມີບ່ອນຊັກເນາະ ເພິ່ນກະຊັກໃຫ້ເນາະ. ນີ້ ເພິ່ນກະຕາກເຄື່ອງຕາກຂອງຂອງທີມງານພວກເຮົາຢູ່ພຸ້ນເນາະ. ທາງຫຼັງກະອາດຈະເປັນສວນຜັກ ເພິ່ນເຮັດສວນຜັກ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ນີ້ ກະສະອາດສະອ້າງເນາະ ສຳລັບບ້ານພັກ ພໍ່ແມ່ພີ່ນ້ອງເນາະ ສຳລັບໂຮງແຮມເນາະ. ຄັກບໍ່? ມາພັກບ່ອນນີ້ຄັກບໍ່ ບ່າວດຳ? ຄັກ ສຸດຍອດເນາະ. ຫຼາຍໆສິ່ງຫຼາຍໆຢ່າງ ຄືແບບດີກວ່າຫຼາຍໆບ່ອນທີ່ເຮົາເຄີຍພັກມານະ. ໂດຍ ແລ້ວກໍລາຄາມັນກໍພໍຟັງໄດ້ເນາະ. ຄືແບບຫ້ອງພັກກໍໂອເຄ ແລ້ວກໍພິເສດສຸດໆ ກໍຄືທາງເຈົ້າຂອງຫໍເພິ່ນແບບ ເປັນກັນເອງ ໃຈດີ ໃຈດີ ໃຈດີ. ຂະໜາດເຮົາໄປນັ່ງຢູ່ນອກເນາະ ເພິ່ນເຫັນເຮົາໄປນັ່ງລ້າໆ ນັ່ງພື້ນ ເພິ່ນກໍເອົາຕັ່ງເອົາເອີຍໄປໃຫ້ເຮົານັ່ງເນາະ. ເພິ່ນບໍ່ຢາກໃຫ້ເຮົານັ່ງພື້ນ ພໍ່ແມ່ພີ່ນ້ອງເນາະ. ເພິ່ນຄືເອົາໃຈໃສ່ຕໍ່ແຂກທີ່ວ່າມາພັກຜ່ອນເນາະ. ເພິ່ນຍອມຮັບວ່າເພິ່ນເອົາໃຈໃສ່ອີ່ຫຼີ ພໍ່ແມ່ພີ່ນ້ອງເນາະ. ໂທ້ ນີ້ພໍ່ແມ່ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ກໍຈະປະມານນີ້ເນາະ ກໍຄືມາຣີວິວ ກໍຄືໂຮງແຮມສອງອ້າຍນ້ອງເນາະ ຢູ່ທີ່ເມືອງເມິງ ແຂວງບໍ່ແກ້ວ ໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຖ້າຫາກວ່າທ່ານໃດກາຍໄປກາຍມາ ຖ້າຫາກວ່າຊອກທີ່ພັກບໍ່ໄດ້ ກໍຄືຢູ່ນີ້ພໍ່ແມ່ພີ່ນ້ອງເນາະ. ຮັບຮອງວ່າພໍ່ແມ່ພີ່ນ້ອງເຂົ້າມາຈະບໍ່ຜິດຫວັງ ເພາະວ່າລາຄາມັນຄ່ອນຂ້າງຟັງໄດ້ ທຽບທີ່ຜ່ານມາທີ່ວ່າເຮົາເຄີຍໄປພັກເນາະ. ແລ້ວກະເລື່ອງຄວາມສະອາດກໍຄືດີເນາະ ແລ້ວກະເຈົ້າຂອງທີ່ວ່າມາໃຫ້ບໍລິການຢູ່ນີ້ກໍຄືດີ ພໍ່ແມ່ພີ່ນ້ອງເນາະ. ກໍຄືທຸກສິ່ງທຸກຢ່າງກໍຄືມັນຄ່ອນຂ້າງໂອເຄ ພໍ່ແມ່ພີ່ນ້ອງເນາະ ກໍຄືຄ່ອນຂ້າງເລີດດີແຮງເນາະ. ໂອເຄ ສຳລັບຄລິບນີ້ ຜູ້ດອຍກໍຕ້ອງຂໍຕົວລາໄປກ່ອນເນາະ. ແລ້ວກໍຂໍອວຍໄຊພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກໍຂໍໃຫ້ສົມດັ່ງໃຈປາດຖະໜາ. ສຳລັບຄລິບນີ້ ຜູ້ດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.